ຂ້າພະເຈົ້າ ແສງມະນີ ຢາທໍ່ຕູ້ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7 ແຂວງໄຊຍະບູລີ. ກ່ອນອື່ນ ຂ້າພະເຈົ້າຂໍເຫັນດີເປັນເອກະພາບ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບລັດຖະບານທີ່ໄດ້ພະຍາຍາມຮັກສາສະຖຽນລະພາບທາງດ້ານເສດຖະກິດ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃນວິກິດການ ການຂຶ້ນລາຄາຂອງລາຄານ້ຳມັນ, ໄພພິບັດທຳມະຊາດ ແລະ ອັດຕາເງິນເຟີ້ທີ່ເກີດຂຶ້ນຢູ່ໃນປັດຈຸບັນ. ຂ້າພະເຈົ້າຂໍອະນຸຍາດປະກອບຄຳຄິດຄຳເຫັນເນາະ ຕາມຄຳຖາມຈໍ້ຈິ້ມຂອງທ່ານປະທານກອງປະຊຸມ ຢູ່ໃນໂລແມງ 1 ຂໍ້ 1 ທີ່ຂ້າພະເຈົ້າເຫັນດີເປັນເອກະພາບເນາະ ຕໍ່ກັນກັບບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ບັນດາສະມາຊິກສະພາແຫ່ງຊາດທີ່ໄດ້ປະກອບຄຳເຫັນໄປແລ້ວນັ້ນ, ບັນດາຕົວເລກອັດຕາການຂະຫຍາຍຕົວຂອງເສດຖະກິດມະຫາພາກ, ລາຍຮັບງົບປະມານ ເຫັນວ່າເກືອບບັນລຸຕາມແຜນຂອງສະພາແຫ່ງຊາດເລກທີ 177. ແຕ່ວ່າຖ້າວ່າເຮົາຫັກຜົນກະທົບຈາກອັດຕາເງິນເຟີ້ອອກ, ສະພາແຫ່ງຊາດຮັບຮອງແມ່ນ 5 ເປີເຊັນບວກລົບ 2 ກໍຖືວ່າຢູ່ໃນລະດັບບໍ່ເກີນ 7, ແຕ່ປັດຈຸບັນແມ່ນເງິນເຟີ້ຢູ່ໃນລະດັບ 8 ຊຶ່ງເຫັນວ່າບັນດາຂະແໜງການອາດຈະຍັງບໍ່ທັນໄດ້ບັນລຸເທື່ອເນາະ. ສຳລັບຂໍ້ສະເໜີນີ້ ເຫັນວ່າການແກ້ໄຂອັດຕາເງິນເຟີ້ໃນປັດຈຸບັນຢູ່ໃນປີນີ້ ເຫັນວ່າຍັງປະສົບກັບຄວາມຫຍຸ້ງຍາກຢູ່, ແຕ່ລັດຖະບານຈະຕ້ອງໄດ້ເລັ່ງໃສ່ຮັກສາສະຖຽນລະພາບທາງດ້ານເສດຖະກິດມະຫາພາກ, ໃນນັ້ນແມ່ນການເຮັດໃຫ້ເງິນກີບມີສະຖຽນລະພາບ, ເນື່ອງຈາກຜົນກະທົບຂອງລາຄານ້ຳມັນທີ່ເພີ່ມຂຶ້ນ ທີ່ພວກເຮົາບໍ່ສາມາດຫຼີກລ່ຽງໄດ້, ແຕ່ກໍຕ້ອງໄດ້ມີການຄຸ້ມຄອງ. ຈຶ່ງສະເໜີໃຫ້ລັດຖະບານສຸມໃສ່ຄຸ້ມຄອງສິນຄ້າ ແລະ ຄ່າບໍລິການອື່ນໆ ທີ່ຢູ່ໃນກຸ່ມດັດຊະນີລາຄາຜູ້ບໍລິໂພກ ທີ່ນຳມາຄິດໄລ່ອັດຕາເງິນເຟີ້. ນັ້ນແມ່ນການຄຸ້ມຄອງລັດ, ການຊຸກຍູ້ການຜະລິດ ແລະ ການສົ່ງເສີມການທ່ອງທ່ຽວທີ່ວ່າເປັນທ່າແຮງຂອງພວກເຮົາ, ເພື່ອບໍ່ໃຫ້ເງິນເຟີ້ເນາະ ຮອດເຖິງສອງຕົວເລກເນາະ. ຈຸດທີສອງ ກໍຄືຕິດພັນກັນກັບມະຕິຂອງສະພາແຫ່ງຊາດເລກທີ 177 ມາດຕະການການຈັດຕັ້ງປະຕິບັດຂໍ້ 7-2 ການຊຸກຍູ້ການລົງທຶນຂອງເອກະຊົນພາຍໃນ ແລະ ຕ່າງປະເທດ ວ່າດ້ວຍການສ້າງສະພາບແວດລ້ອມ ແລະ ສິ່ງອຳນວຍຄວາມສະດວກທາງດ້ານກົດໝາຍນີ້ ເຫັນວ່າກົດໝາຍສົ່ງເສີມການລົງທຶນສະບັບປີ 2027 ມາດຕາ 12 ຂໍ້ 2 ກໍໄດ້ກຳນົດແລ້ວເນາະວ່າ ຈະໄດ້ຮັບນະໂຍບາຍພາສີການນຳເຂົ້າວັດຖຸດິບ, ແຮ່ທາດ, ວັດຖຸອຸປະກອນ ແລະ ຊິ້ນສ່ວນປະກອບຮັບໃຊ້ການຜະລິດເພື່ອສົ່ງອອກ ແມ່ນວ່າຈະໄດ້ຮັບການຍົກເວັ້ນພາສີ ແລະ ຕິດພັນກັນກັບກົດໝາຍວ່າດ້ວຍອາກອນມູນຄ່າເພີ່ມສະບັບປີ 2024 ມາດຕາ 25 26 27 ແລະ ມາດຕາທີ 28 ກ່ຽວກັບການຫັກ ແລະ ການສົ່ງຄືນອາກອນມູນຄ່າເພີ່ມ. ແຕ່ການຈັດຕັ້ງປະຕິບັດຕົວຈິງກໍເຫັນວ່າ ຍັງບໍ່ທັນໄດ້ມີກົນໄກ ແລະ ວິທີການສົ່ງຄືນອາກອນມູນຄ່າເພີ່ມທີ່ວ່າຊັດເຈນເທື່ອ ວ່າພາກສ່ວນໃດຂອງສູນກາງ ແລະ ທ້ອງຖິ່ນເປັນຄົນຈັດຕັ້ງປະຕິບັດເນາະ. ເພື່ອໃຫ້ສອດຄ່ອງຕາມກົດໝາຍທີ່ຂ້າພະເຈົ້າໄດ້ກ່າວຂຶ້ນມາຢູ່ໃນຂ້າງເທິງນັ້ນ ແລະ ເພື່ອໃຫ້ບັນລຸຕາມຄາດໝາຍຂອງມະຕິສະພາແຫ່ງຊາດເລກທີ 177 ຂ້າພະເຈົ້າຈຶ່ງຂໍໃຫ້ສະເໜີຄົ້ນຄວ້າຄືນກົນໄກ ແລະ ວິທີການສົ່ງອາກອນມູນຄ່າເພີ່ມ ເພື່ອເຮັດໃຫ້ການຊຸກຍູ້ການສົ່ງເສີມດຳເນີນທຸລະກິດໃຫ້ມີຄວາມວ່ອງໄວ, ຮັບປະກັນປະສິດທິພາບ ແລະ ປະສິດທິຜົນຂອງນັກລົງທຶນໃຫ້ຫຼາຍຂຶ້ນ. ແລະ ຂໍ້ສຸດທ້າຍເນາະ ທີ່ຂ້າພະເຈົ້າຢາກຂໍແລກປ່ຽນນຳ ກໍຄືຄຳຖາມຈໍ້ຈິ້ມໂລແມງ 1 ຂໍ້ 2 ເນາະ ຕິດພັນກັນກັບແຜນພັດທະນາເສດຖະກິດສັງຄົມ ກັບວາລະແຫ່ງຊາດ. ຂ້າພະເຈົ້າເຂົ້າໃຈວ່າວາລະແຫ່ງຊາດເນາະ ໃນວາລະຕໍ່ໄປແມ່ນວ່າຄາດໝາຍແມ່ນປີ 2030 ແຕ່ວ່າສິ່ງທີ່ຂ້າພະເຈົ້າສະເໜີອາດຈະໃຊ້ເວລາ, ແຕ່ຂ້າພະເຈົ້າຄິດວ່າເຫັນວ່າມີຄວາມຈຳເປັນ, ນັ້ນກໍຄືການພິຈາລະນາພາກວິຊາສົ່ງເສີມການຜະລິດ ຫຼືວ່າບາງບ່ອນເອີ້ນວ່າພາກວິຊາສົ່ງເສີມກະສິກຳ ແລະ ພັດທະນາຊົນນະບົດ ເຂົ້າຢູ່ໃນລະບົບການສຶກສາຢູ່ມະຫາວິທະຍາໄລໃນຂອບເຂດທົ່ວປະເທດເຮົາເນາະ. ເນື່ອງຈາກວ່າປັດຈຸບັນນີ້ມີພຽງແຕ່ກົມສົ່ງເສີມເນາະ ທີ່ຂຶ້ນກັນກັບກະຊວງກະສິກຳ ແລະ ສິ່ງແວດລ້ອມ, ແລ້ວນັກສຶກສາທີ່ວ່າຈົບອອກມາແລ້ວ ເຂົາເຈົ້າຈະເຮັດຫຍັງ? ໝາຍຄວາມວ່າເຂົາເຈົ້າຈະເປັນຂົວຕໍ່ຂອງນັກວິຊາການ ແລະ ຊາວກະສິກອນ ເພື່ອຫັນປ່ຽນການຜະລິດແບບດັ້ງເດີມໃຫ້ກາຍເປັນການຜະລິດທີ່ທັນສະໄໝເນາະ ໃຫ້ເປັນສິນຄ້າຫຼາຍຂຶ້ນ, ເພາະວ່າຂະແໜງການນີ້ເປັນຂະແໜງການທີ່ວ່າມີຄວາມຕ້ອງການສູງ ໃນປະເທດທີ່ກຳລັງພັດທະນາ ແລະ ມີທ່າແຮງທາງດ້ານກະສິກຳເນາະ. ຊຶ່ງວ່າຂ້າພະເຈົ້າຈຶ່ງຢາກສະເໜີເນາະ ເພີ່ມສາຂານີ້ເນາະ ກໍຄືສາຂາສົ່ງເສີມກະສິກຳ ແລະ ພັດທະນາຊົນນະບົດ ເພື່ອເປັນທາງເລືອກໜຶ່ງໃນການແກ້ໄຂໄລຍະຍາວ ເພື່ອໃຫ້ບັນດາທ່ານໄດ້ຄົ້ນຄວ້າພິຈາລະນາເນາະ. ຂໍຂອບໃຈ.